ທ່ຽວຂອງຈຳປາສັກ. ຕອນນີ້ກຳລັງຈະໄປຫ້າງເຊເວັນຊິບເມືອງ ເບິ່ງຄວາມຈະເລີນ ຄວາມອຸດົມສົມບູນຂອງເມືອງປາກເຊ. ບ້ານເຂົາມີໄຟແດງເດ້ ຫຼວງພະບາງບໍ່ມີໄຟແດງເດ້. ເບິ່ງເອົາ ຄວາມຈະເລີນ ມີໄຟແດງ ບໍ່ມີໄຟແດງ. ທາງໜ້ານີ້ຄືຂົວທີ່ຈະຂ້າມໄປທາງເມືອງຈຳປາສັກ ຫຼືວ່າໄປທາງວັດພູ. ອັນນັ້ນຄືໂຮງແຮມເອຣາວັນ ໂຮງແຮມເຕັງໜຶ່ງໃນຈຳປາສັກ ຫຼື ປາກເຊ. ອາກາດຕອນນີ້ກໍດີຫຼາຍ ບໍ່ຮ້ອນບໍ່ໜາວ ດີດີ. ແຕ່ວ່າເດືອນນີ້ຫ້າມໄປຕາດຟານເດັດຂາດ. ຂ້ອຍໄປມາແລ້ວບໍ່ເຫັນຫຍັງຈັກໜ້ອຍ ຂາວຈັ້ວະ ບໍ່ແມ່ນຂາວນະ ຂາວເມັດຝົນແດ່ ຂາວເມັດອາຍຂອງຕາດ. ຫົນທາງສະດວກສະບາຍ ມີຫຼາຍທາງ ມີຫຼາຍເສັ້ນໃຫ້ຫຼິ້ນ ສ້າງໃໝ່ ລົດກໍຫຼາຍ ລົດໃຫຍ່ກໍຫຼາຍ. ຕອນນີ້ກຳລັງຈະໄປເຂົ້າ ຍັງອີ່ມຢູ່ເດ. ຕອນນີ້ຈະໄປເຊເວັນຊິບ ໄປຫ້າງ ໄປປາກຫາດສັງສາ ໄປຢ້ຽມໝູ່ທີ່ບໍ່ເຄີຍເຫັນກັນມາຫຼາຍປີ ຫຼາຍປາຫຼາຍປີ. ຄວາມຈະເລີນ ລົດງາມງາມ ສັດ ເອັດຕູນນະ ຫ້າງ ຫຼວງພະບາງບໍ່ມີຫ້າງ ມາຊິມາທ່ຽວຫ້າງ. ຂໍໂທດຂໍອະໄພນຳເດີ ຄົນໄທທີ່ຟັງບໍ່ຮູ້ເລື່ອງ ອັນນີ້ພາສາຄົນຫຼວງພະບາງ. ໄລຟ໌ສົດຫວາ? ຖ່າຍວິດີໂອ ຍ່າງ. ໂອເຄ ເອົາ ດຽວພາໄປກິນເນາະ. ໄປຫ້າງຕໍ່. ຂ້ອຍມາເບິ່ງແລ້ວ ເກີບມັນແດບຢາກອະໄລ ເກີບບຽດຈົນເຮັດໃຫ້ງານ ຫ້າງອີກແທ້ ຫ້າງ ສິນ ສິນຫ້າງໃສ? ຮະ? ຫ້າງນີ້ຫວາ? ແມ່ນ ຕົວເຮົາມາ ເຮົາຊິຈອດໃສ? ເຟຣນຊິບມໍ. ໂອເຄ ແລ້ວເຈີກັນໃໝ່ເນາະ ຄລິບໜ້າ ເຈີກັນໃໝ່ ຄລິບ EP 3 ຂໍຂອບໃຈ.